ສະບາຍດີເນາະ ທຸກທ່ານເນາະ ສະບາຍດີຕອນແລງ ກະຄາບແລງເນາະ ປະມານ 2 ໂມງເນາະ. ອັນນີ້ກະດີ ອັນນີ້ກະຈະລົງມາຂົນກ້າເນາະ ເພາະວ່າມື້ອື່ນຊິໄດ້ຈ້າງຄົນເນາະ ເພື່ອນໆເນາະ. ມື້ອື່ນຊິໄດ້ຈ້າງຄົນ ມາກັບເດັກໆ ມື້ນີ້ກະ ນີ້ໃຫ້ເບິ່ງນຳກັນເລີຍ. ນີ້ ອັນນີ້ກໍຈະເປັນທົ່ງນາເຂົ້າຝາຍເນາະ ອັນນີ້ເນາະ ກຳລັງຂຽວງາມແລ້ວ ເພາະວ່າໃສ່ປຸ໋ຍແດ່ແຫຼະ. ໄປ ບັກນິວ ກັບລູກສາວກັບເດັກໆນີ້ແຫຼະມານີ້. ອັນນີ້ກໍຈະເປັນລົມເນາະ ເພື່ອນໆເນາະ ລົມຫຼາຍ ເຫັນບໍ່? ອັນນີ້ກໍຄືເປັນນາຂອງບ່າວນັນເນາະ ອັນນີ້ເນາະ ນີ້ ເດັກໆ ລູກນ້ອງ ຫາບຂຶ້ນທາງໃດ? ໄປທາງນັ້ນບໍ່? ໄປຊະ. ນີ້ເນາະ ເພື່ອນໆ ກຳລັງ ນີ້ ກໍຄືໂຕນີ້ກໍຈະເປັນກ້າຂອງບ່າວນັນທີ່ວ່າຫຼົກໄວ້ເນາະ ນີ້ ຫຼົກໄວ້ 400 ຫຼື 500 ກວ່າມັດພຸ້ນແຫຼະເນາະ. ໄປ ລົງໄປ ລົງໄປຫິ້ວຂຶ້ນກ່ອນໄປ. ເຫັນບໍ່? 400-500 ມັດ ກໍຖືວ່າບໍ່ທຳມະດາເນາະ. ມື້ອື່ນ ມື້ແລງນີ້ໄປຫາຄົນເນາະ ມື້ແລງນີ້. ໄມ້ອີເນີຍເດ້ຊະ ໄມ້ນ້ອງເນີຍເດ້ ໄປໃສ? ໄປ ໄປເອົາ. ເອົາໄມ້ນ້ອຍ ນີ້ ເພື່ອນໆ ເຫັນບໍ່? ໄປ ເຮົາກໍຊິໄດ້ໄປອັນນັ້ນບາດນີ້ໄປເນາະ. ເຫັນບໍ່? ອັນນີ້ກໍຈະເປັນນາ ຂົນລົງມາທາງລຸ່ມພີ້ແຫຼະ ລົງຄອງພີ້ ລົງມາໝ່ອງນີ້ພີ້ ເພື່ອນໆ. ອັນນີ້ກໍຈະເປັນທົ່ງນາຂອງບ່າວນັນເດີ ນີ້ເດີ ນີ້ ອັນນີ້ເຂົ້າຝາຍນີ້ ແຖວນີ້ລົງໄປເນາະ ເພື່ອນໆເນາະ ນີ້ ແຖວນີ້ລົງໄປ ລົງໄປທາງລຸ່ມພຸ້ນແຫຼະ. ຄາດໄວ້ນີ້ກໍຊິ 4-5 ໄຮ່ເນາະ ແຕ່ວ່າມື້ອື່ນຈັກຊິດຳໄດ້ບໍ່ ເພາະວ່າມັນແຂງແດ່ ເລີ່ມແຂງເນາະ ເພື່ອນໆເນາະ. ທຳມະຊາດນີ້ ອັນນີ້ເພິ່ນກຳລັງໃສ່ປຸ໋ຍໂຕນີ້. ອັນນີ້ກໍເປັນນາຂອງເພິ່ນເນາະ ຂອງເຮົາກໍຄືມີແຕ່ແຖວນີ້ ມີແຕ່ແຖວນີ້. ໄປ ຂົນ ຂົນ ຂົນໃສ່. ລູກສາວ ລູກຫຼານຊາຍກຳລັງ ເພິ່ນເອົາເບື້ອງລະຫ້າຫົກມັດພຸ້ນໄດ໋ ໂຕນີ້ໄດ໋. ທ່ານຕາເພິ່ນເອົາຫຼາຍຢູ່ ທ່ານຕານີ້ເນາະ. ເນາະ ເພື່ອນໆ ເຫັນບໍ່? ບໍ່ໄດ້ຫຼາຍນີ້ ຊິຂົນບໍ່ຮູ້ວ່າຊິແລ້ວຫຼືບໍ່ນີ້. ເຖົ້າຕາກຳລັງຂົນຢູ່. ອັນນີ້ຂໍຕັ້ງກ້ອງໄວ້ສາກ່ອນ ຢ່າມາຢຽບເດີເນາະເພື່ອນໆ. ໄປ ໃຊ້ຂອງນາງເນີຍເດ້ຊະ. ໃຊ້ຂອງໄມ້ນາງເນີຍເດ້ເນາະ ກັບຄອບຄົວກຳລັງມາຢູ່. ລົມ ລົມຫຼາຍ ລົມແຮງຂະໜາດເລີຍ ຈົນຢາກສັ່ນເລີຍກ້ອງ. ໃຊ້ໄມ້ເຖົ້າເດ້ຊະ. ເອີ ເບິ່ງລູກ ໄອ້ຫຼາບໄປຂ້າງນະ ເຈົ້າໄປຂ້າງນະ ມັນຊິຖືກອັນນີ້ນີ້. ເອົາຈັກມັດອີເນີຍນະ ເອົານີ້ ເອົາຜູ້ລະມັດລະສີ່ ມັດລະສີ່ໄດ້ເຮົາອະ ສີ່ມັດພຸ້ນ ມັດລະສອງອັນ ມັດລະສອງອັນ. ເບື້ອງລະສອງບໍ່? ເອົາເບື້ອງລະສີ່. ໄປ ເອົາໄປ. ໄປ. ໃຊ້ໄມ້ເອົາ ໂອ້ຍ ໂຫດແລ້ວແຫຼະ ນີ້ນະຮະ. ຮະ ໄວ້ໃສຊະ? ກະເປົາ ມັນຢູ່ໃນກະເປົາບໍ່? ເບິ່ງຢູ່ກະເປົາພຸ້ນ. ໃດ? ເອະ ເອະ ໂອ້ຍ. ເອົາ ແຕ່ງໃຫ້ແດ່ເຮີ້ຍ ແຕ່ງໃຫ້ແດ່ ຊິຫາໄປລະ. ແຕ່ງຍັງຊິຕັດພຸ້ນ. ນີ້ກຳລັງລົງໄປ ເຫັນບໍ່? ລູກຫຼານກຳລັງຂົນລົງໄປເລີຍ. ເອົາ ຫາໄປ ມື້ອື່ນຈ້າງຄົນໃຫ້ເດ້. ດຽວນີ້ກໍເລີຍຂົນກ້າໄວ້ຖ້າ. ນີ້ ນີ້. ນີ້ ຈ້າງກໍຍັງບໍ່ລົງ ມາ ຮະ ເອີ ໄປ ເອົາອອກໄປກ່ອນ ເອົາໄວ້ ມຶງແລ້ວ ເອົາກະຕ່າໄປກ່ອນ. ເຂົ້າໄດ້ ບໍ່ນາ ຊິອັນນັ້ນໃຫ້ມຶງນີ້ນະ. ພໍບໍ່? ພໍລະໄປ. ເອີ ນີ້ເອົາຂ້າງລະຫົກມັດໄມ້ນຳເຈົ້າຫັ້ນນະ. ໄປ ບັກຕາໄປ. ອໍ ບັກນິວ ອໍ ສອງ ສີ່ ຫ້າ ຈັກກະລິວເຫັນແລ້ວ. ຈັກຮ້ອຍມັດນີ້ເຮີ້ຍ ໂອ້ ນີ້ໄດ້ ມາເນາະພີ່ນ້ອງເນາະ ຂົນກ້າ ມື້ອື່ນຊິຕຽມຈ້າງຄົນ ກະຈັກຊິໄດ້ຈັກຄົນຍັງບໍ່ຮູ້ດອກເນາະ. ແລງກະຊິໄດ້ໄປຫາຄົນງານ ແຕ່ວ່າກຽມກ້າໄວ້ເນາະ. ອັນນີ້ກໍຄືກັບລູກກັບຫຼານເນາະ ອັນນີ້ເນາະ ຜູ້ໜຶ່ງກໍຕີສອບຢູ່ ຕັດຫາງກ້າ. ຮະ ມັນໃຜ? ໄມ້ສັ້ນເນາະເພື່ອນໆ ບໍ່ໄດ້ເອົາຫຼາຍປານໃດ ໄມ້ສັ້ນ. ອ້າຍ ບາດນີ້ ເອົາລົງໄປໄກຢູ່ບໍ່ແລະ? ຫາ. ເອົາ ໄດ້ເຄິ່ງໜຶ່ງລະ ເຄິ່ງໜຶ່ງລະບໍ່ນີ້? ຮະ? ລົງໃຕ້ທາງໃດ? ມັນກໍໄຫຼໄປເລີຍ. ມັນບໍ່ໄດ້ຢູ່ເດ້ ໄດ້ແຄ່ບໍ່ປະຫັ້ນ ຈະບຸປະແຄມທາງພຸ້ນໄດ້ຢູ່. ເອົາໄປທາງພຸ້ນເດີບັດນີ້ເດີ ຍ່າງໄປ ຍ້າຍໄປທາງແຈໄຮ່ນັ້ນພຸ້ນບັດນີ້ ໄປທາງແຈພຸ້ນບັດນີ້ ໄປ ເອົາໄປທາງແຈພຸ້ນເດີ ບັກງິ້ວເດີບັດນີ້ເດີ ໄປທາງໃຕ້ພຸ້ນບັດນີ້. ໄປບາດນີ້ເນາະ. ພາລູກພາຫຼານຂົນເນາະເພື່ອນໆ. ລົມ ລົມກໍພໍລົມ. ເຈົ້າເນາະທຸກຄົນເນາະ ກໍຄືຫຼັງຈາກທີ່ໄດ້ອັນນ່າ ຂົນກ້າແລ້ວຮຽບຮ້ອຍແລ້ວເນາະ ນີ້ເນາະ ອັນນີ້ກໍຈະເປັນກ້າເຮົາເນາະ ກ້າເຮົາເນາະເພື່ອນໆ ກະນາທີ່ບໍ່ທັນດຳນີ້ນະ ກະມື້ອື່ນຈ້າງຄົນເນາະ ຂົນໄວ້ຢູ່ທາງຫຼັງຫັ້ນນຳເນາະເພື່ອນໆເນາະ ນີ້ ແລ້ວກະຄືໂຕນີ້ເນາະ ຈົນຮອດກົກຖົມພຸ້ນແຫຼະເນາະເພື່ອນໆ ນີ້ ນີ້ ໂຕທີ່ຂ້າພະເຈົ້າຄາດໄວ້ມື້ນີ້ປະມານຫ້າຫົກໄຮ່ເນາະ. ບັດນີ້ກະ ອັນນີ້ກະຈະເປັນນາຂອງບ່າວນັນເອງເນາະ ໂຕທີ່ບໍ່ທັນແລ້ວເນາະ. ໝ່ອງລົດຈອດຢູ່ຫັ້ນກະແມ່ນເນາະ ບໍ່ທັນໄຖຄືກັນ ແຕ່ວ່າຈ້າງມື້ອື່ນຄືຊິບໍ່ແລ້ວດອກ ເພາະວ່າອັນນີ້ກໍຊິຂຶ້ນເມືອກຽມຂອງຢູ່ຂອງກິນລະ ເອົາໄວ້ໃຫ້ຄົນຮັບຈ້າງມື້ອື່ນເນາະເພື່ອນໆ. ນີ້ ເດ້ ແລະທາງເທິງນີ້ຈະເປັນເຂົ້າພາຍຂອງບ່າວນັນເນາະ ໂຕນີ້ເນາະ. ນີ້ ໂຕນີ້ອາດຈະເປັນເຂົ້າພາຍ ແຕ່ໂຕນີ້ກໍຊິເປັນກ້າເນາະ ເພາະວ່າເຮົາຕົກໄວ້ແຊມເຂົ້າພາຍເນາະ ໂຕນີ້ເນາະ ຕົກໄປແຊມເຂົ້າພາຍ ໂຕນີ້ກ້ານີ້. ອັນນີ້ກໍຈະເປັນນາຂອງປ້າເນາະ ເພິ່ນກຳລັງດຳຢູ່ທາງພຸ້ນ ເຂົ້ານາຂອງເຂົາເຈົ້າໂຕນີ້. ຈະເປັນນາຂອງເຂົາເຈົ້າໂຕນີ້. ເນາະ ນາຂອງເຂົາເຈົ້າແຖວນີ້. ສຳລັບນາບ່າວນັນລະຊິເປັນຢູ່ແຖວນີ້ເນາະເພື່ອນໆ ນີ້ ແຖວນີ້ລົງໄປ ລົງໄປຈົນຮອດລຸ່ມພຸ້ນລະ ກໍຍັງຫຼາຍ ຍັງບັກຫຼາຍເນາະ ເຫັນບໍ່? ນີ້ ອັນນີ້ເຂົ້າພາຍເນາະ ເຂົ້າພາຍຂອງບ່າວນັນ. ສຳລັບໂຕນີ້ລະເປັນຕະກ້າເນາະ ແຕ່ວ່າກໍບໍ່ໄດ້ຂົນລົງເບິດເນາະເພື່ອນໆເນາະ ເພາະວ່ານ້ຳມັນຫຼາຍ ຢ້ານມັນພັດໄຫຼໄປເນາະ ມັນພັດໄຫຼໄປນີ້. ໂຕນີ້ເອົາລົງໄປດຳໂຕບ່ອນເຮົາຄາດໄວ້ ບ່ອນລົດໄຖຈອດນັ້ນ ໂຕນີ້. ກະໃກ້ຊິເບິດຕາໜຶ່ງແລ້ວ ຍັງອີກສອງດິ້ວກໍເບິດຕາໜຶ່ງ ແລ້ວກະຂອງບ່າວນັນ ໂຕທີ່ມັນຍາວຫັ້ນ ໂຕທີ່ມັນນ້ອຍກໍຄືເອົາໄວ້ແຊມເຂົ້າພາຍເນາະ. ໂຕນີ້ກໍພາຍເອົາເນາະເພື່ອນໆເນາະ ໂຕນີ້ພາຍເອົາຄືກັນ ໂຕນີ້ ສາມສີ່ໄຮ່ເນາະ ພາຍເອົານີ້ ຄືເຮົາຫວ່ານເອົາຫັ້ນແຫຼະເນາະ ເຮົາຮ້ອງພາຍ ຫວ່ານເມັດເຂົ້າເປືອກຫັ້ນແຫຼະເນາະນີ້. ແຕ່ສຳລັບໄຮ່ໃຫຍ່ນີ້ບໍ່ຢາກອອກເນາະເພື່ອນໆເນາະ ແຊ່ແລ້ວເຂົ້າສອງເປົາ ແຕ່ວ່າບໍ່ຢາກອອກປານໃດ ປ້າເພິ່ນວ່າບໍ່ຢາກອອກ. ອັນນັ້ນກໍຈະເປັນເທິງຖຽງຂອງບ່າວນັນເອງຕອນນັ້ນ. ໂຕນີ້ກໍຈະເປັນເຂົ້າດຳ ໂຕທີ່ວ່າບ່າວນັນໄດ້ດຳໄວ້ຫັ້ນ ຕອນນັ້ນ ສີ່ໄຮ່ເນາະ ດຳຂຶ້ນມາທາງເທິງນີ້ ສີ່ໄຮ່. ຖືວ່າສຸດເນາະ ກໍບໍ່ໄດ້ເຮັດຂຶ້ນມາເທິງຫຼາຍ ເພາະວ່າມັນຢູ່ເທິງໂນນເນາະ. ກໍມາຮອດນີ້ກໍຖືວ່າຂໍຈົບເນາະເພື່ອນໆເນາະ. ຖ້າວ່າຢາກເບິ່ງອີກກໍໄວ້ໃຫ້ມັນງາມກວ່ານີ້ ແລ້ວບ່າວນັນຊິມາເອົາຄລິບລົງໃຫ້ເບິ່ງອີກເນາະເພື່ອນໆເນາະ. ກໍຂໍຂອບໃຈເນາະ ສຳລັບການຕິດຕາມ. ເຈົ້າ ສະບາຍດີ.